ເຮັດແລ້ວ ເຮັດອະໄລອະ ເນາະ. ໂອ້ ພີ່ນ້ອງເອີຍ ຜູ້ ດັນຂຶ້ນມາໄດ້ແລ້ວ ເຮັດອະໄລນະ ເນາະ. ທຸບລູກຄຸດກໍໄດ້ດອກ ນະ. ດີໃຈບໍ່ບາດນີ້? ດີໃຈ ດີໃຈເນາະ. ໂດຍ ໄມ້ມາເຮັດທົດແທນເຮືອນເຈົ້າຫັກນີ້ແຫຼະ. ໂດຍ ແຕ່ວ່າເງິນຄ່າສ້າງຫຍັງຍັງບໍ່ທັນໄດ້ມີຫຼາຍຫຼັງເລີຍ. ໂດຍ ຍັງບໍ່ທັນໄດ້ມີ. ເຮັດໄດ້ຊິໄດ້ເງິນຄ່າສ້າງ? ກໍບໍ່ຮູ້ຄືກັນ ແລະເຮົາກໍເປັນຄົນບໍ່ຮູ້ຫຍັງ. ພີ່ນ້ອງຄັບ ທັກທາຍສະຫວັດດີ ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸຂູສຸຄົນທຸກທ່ານເນາະ ພີ່ນ້ອງ. ເອົາ ພີ່ນ້ອງ ພົບເຈີກັນກັບລຸງໜວດໃນຄລິບນີ້ເນາະ ຢູ່ທາງຊ່ອງແມ່ນ້ອງອາຕີ້ເພິ່ນເນາະ ພີ່ນ້ອງ. ກະລຸງໜວດກໍມາໃນເວລານີ້ກະ ທາງທີມງານ ແລະ ທາງນ້ອງເພິ່ນເນາະ ພີ່ນ້ອງເນາະ. ຕອນນີ້ກະພາກັນນັ່ງລໍຖ້າໄມ້ເນາະ ພີ່ນ້ອງເນາະ ຖ້າໄມ້ເສັ້ນ ພີ່ນ້ອງເອີຍ ມາສົ່ງໄມ້ສ້າງເຮືອນເພິ່ນແຫຼະ ພີ່ນ້ອງເນາະ ມາສົ່ງໃຫ້ນ້ອງລັງເພິ່ນວ່າຊັ້ນ ນັດກັນຊ່ວງບ່າຍໆ. ໂອ້ ທາງພໍ່ເພິ່ນກໍມາລຽບເບິ່ງຖະໜົນຫົນທາງວ່າຈະຂຶ້ນໄດ້ຫຼືບໍ່ລະວ່າເນາະ ພີ່ນ້ອງເອີຍ. ໂອ້ຍ ບາດຊິຈັ່ງໃດເດ້ ພີ່ນ້ອງເອີຍເນາະ. ເອົາ ບາດນີ້ ໂອ້ຍ ທາງຊິໄດ້ເຫັນໄດ້ພໍ່ ຊິບໍ່ໄດ້ຫາມຂຶ້ນບໍ່ນີ້ ລົດນີ້ລະ ໄມ້ນີ້ລະ ໄມ້ເພິ່ນມາສົ່ງ ຊິບໍ່ໄດ້ຫາມຂຶ້ນບໍ່ວະ? ເຮັດແລ້ວ ເຮັດອະໄລອະ ເນາະ. ໂອ້ຍ ພີ່ນ້ອງເອີຍ ຜູ້ ດັນຂຶ້ນມາໄດ້ແລ້ວ ເຮັດອະໄລນະ ເນາະ. ທຸບລູກຄຸດກໍໄດ້ດອກ ຄາວດຽວເນາະນີ້ ແຕ່ວ່າຢ້ານມັນແຮງ ມັນເປັນເປື່ອຍ ມັນກໍເຕັກ. ແມ່ນ ມັນເປັນຕົມ ມັນຍັງເຕັກກວ່ານີ້ແຫຼະ. ມັນເປັນຕົມ ມັນເປື່ອຍ ມັນຊິ ເອີຍເນາະ ເປັນກົບເປັນບໍ່ຈັ່ງຊີ້ ຊິບໍ່ມາຕຳລາເກົ່າອີກບໍ່ເນາະ. ຖ້າມັນເອົາຂຶ້ນບໍ່ໄດ້ກໍແມ່ນຊິປະແບບນີ້ກ່ອນເນາະ ປະແລ້ວຄ່ອຍຫາມຂຶ້ນບາດນີ້ເນາະ. ມັນຈັ່ງຊິເວົ້າງ່າຍ ເອົາທີ່ມັນ ທີ່ຊິເອົາຂຶ້ນໄດ້ແຫຼະເນາະ ພີ່ນ້ອງເນາະ ເອົາທີ່ແບບວ່າບໍ່ໃຫ້ມັນລຳບາກ ຫຼືວ່າອັນຕະລາຍແຫຼະເນາະ. ຄືຈັ່ງມື້ນັ້ນ ພີ່ນ້ອງ ລຸງໜວດລົ້ມນີ້ແຫຼະມື້ນະ ຈັງຫວະລຸງໜວດລົ້ມມື້ນັ້ນນະ ຖ້າວ່າຈັງຫວະທີ່ແບບວ່າລຸງໜວດລົ້ມແລ້ວ ລົດມັນໄຫຼກັບຄືນນັ້ນ ລຸງໜວດມື້ນັ້ນຂາຫັກໄດ໋ມື້ນັ້ນ ພີ່ນ້ອງເອີຍ. ນີ້ ມັນພາດ ພີ່ນ້ອງເອີຍ ມັນເມີນນະ ພີ່ນ້ອງ ເວລາມັນນັ້ນນະ. ໄປຂານີ້ກໍໄດ້ບາງເທື່ອເນາະ ແຕ່ວ່າຖ້າເບິ່ງອີກທີໜຶ່ງເນາະ. ຂຸດຄາວດຽວເນາະ ຂຸດ ຂຸດໄດ້ຢູ່ ແຕ່ມັນເປື່ອຍນະ ເປື່ອຍແຮງກໍເຕັກ. ມັນເປັນຕົມ ມັນຍັງບວມ ຍັງໜັກໜາອີກ. ໂດຍ ສະບາຍດີເດີພໍ່ເດີ. ສະບາຍດີເດີ. ໂດຍ ໂດຍເນາະ ພາກັນນັ່ງລໍໄມ້ຢູ່ລະນີ້ເນາະ. ໂອ້ຍ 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 ເອົາ ຢຽບຫົວໄຂ່ເນາະ. ໂອ້ ກະກຽມ ກະກຽມ ຕຽມຄວາມພ້ອມເນາະ. ກະກຽມ ຕຽມຄວາມພ້ອມ ພີ່ນ້ອງ ເອົາໄມ້ມາເຮັດເປັນໝອນຮອງໄມ້ເສັ້ນ ພີ່ນ້ອງເອີຍ. ແຕ່ວ່າຖ້າລຸ້ນກັນອີກທີໜຶ່ງວ່າຊິເອົາຂຶ້ນມາໄດ້ບໍ່ແຫຼະເນາະ. ເນາະ ມີຄົນມັກແນ່ ມີຄົນມັກ. ມາທາງນີ້ເນາະ. ເອົ້າເນາະ ສະບາຍດີເດີ. ໂອ້ຍເນາະ ໂອ້ ໄດ້ຂະໜົມຖົງໃຫຍ່ລຸງໜວດ. ຮະ ໂອ້ຍ ສະບາຍດີເຈົ້າ. ໂດຍ ສະບາຍດີເດີ ສະບາຍດີເດີ. ໂອ້ ໂດຍ ໂດຍ ໂອ້ ໃຫຍ່ເດ້ ມືເປົ່າດີນີ້. ບໍ່ເປັນຫຍັງ. ຈ້ະ ຂອບໃຈເດີ. ໂດຍ ໂດຍ ທີ່ມານັ້ນ ລອງກິນດູ ແຊບບໍ່? ແຊບບໍ່ບາດ? ມາ ມາລະ ຢ່າເຂົ້າມາພີ້ໂລດເນາະ. ເຂົ້າມາໃກ້ໆກັນກໍໄດ້ເນາະ. ນ້ອງມີສອງຄົນແລ້ວ. ຮະ ນ້ອງມີສອງຄົນແລ້ວ. ນ້ອງລູກອາທິງເພິ່ນໃຫ້ເພິ່ນນະ. ຍັງນ້ອຍຢູ່. ໃຫຍ່ແລ້ວ. ເອີ ເນາະ ລູກອາທິງບໍ່? ອາທິງ ອາທັງ ອາລັງ. ເອົາ ແມ່ນລະ ຖືກແລ້ວ. ແມ່ນບໍ່? ແມ່ນ. ເອົາ ຍັງຖືກຢູ່. ໂອ້ ກະກຽມຕຽມຄວາມພ້ອມໄມ້ໄວ້ຮຽບຮ້ອຍເນາະ. ໂດຍ. ໄມ້ມາຊິບໍ່ພາກັນບໍ່ຍູ້ອັນຂີ້ເຕກຍ່ຽວເຮຍອີກບໍ່ ບ່າວເຜິ້ງ? ໂອ້ ຈັ່ງວ່າແລ້ວເນາະ ແບກຫາມມັນນີ້ແຫຼະ. ຫາມເອົາແລ້ວ ເອົາເນາະ. ໃຫ້ບອກນ້ອງເພິ່ນໄວ້ເດ້ ວານນ້ອງເພິ່ນໄວ້ແລ້ວເນາະ. ຍັງດີນະ ລາວມີຜູ້ຊາຍເນາະ. ໂດຍ. ອ້າຍລາວກະມີແຕ່ຄົນຢ້ານເມຍ. ບໍ່? ແມ່ນ ຄົນຢ້ານເມຍນີ້ສ່ວນມາກຊິເຮັດວຽກເດ້. ແມ່ນ ໂອ້ຍ ຢ້ານກັນໄດ້ໜ່ວຍ ຢ້ານກັນໄດ້ພີ່ນ້ອງເອີຍ. ແມ່ນເດ້ພີ່ນ້ອງນະ ຄືອັນຊຸມທີມງານແຕ່ລະຄົນນີ້ ຖຽງເມຍຂ້ອຍຄືຖຽງນານະພີ່ນ້ອງເອີຍນະເນາະ. ຢ້ານກັນໄດ້ໜ່ວຍ ເວົ້າແບບນ້ອງ ນ້ອງລັງພີ່ນ້ອງເນາະ. ຖ້າໃຫ້ເມຍ ເມຍບໍ່ໜຶ້ງເຂົ້າກິນເລີຍ. ໂອ້ ເອີ ເດ້ ໂອ້ ບໍ່ໜຶ້ງເດ້ເຮົາ ເມຍບໍ່ມາເນາະ. ເອີ ເຂົ້າມາມື້ວານນີ້ເປັນໃດນ້ອງ? ໄດ້ມາເຂົ້າໜຶ້ງກິນຢູ່ບໍ່? ມີເຂົ້າກິນຢູ່ບໍ່ມື້ເຊົ້ານີ້? ນີ້ ບໍ່ໄດ້ກິນຢູ່ເນາະ. ອັນນີ້ແຕ່ງໂຕຊິໄປທາງໃດ? ກິນລໍຖ້າໄມ້ຄືກັນ ຖ້າຢູ່ຊ່ວຍກັນເດ້ມື້ນີ້ ເມື່ອແຕ່ຫາໜໍ່ໄມ້ແຫຼະນີ້ ເພິ່ນກໍຫາໜໍ່ໄມ້ຄືກັນ. ຫາໜໍ່ໄມ້ຄືກັນບໍ່ນະ? ແມ່ນແລ້ວ. ຂາຍຫົວມື້ລະ 10 ລະ 20 ໄວ້ໄປຫາພີ່ສະໃພ້ໃຫ້ນ້ອງລັງບໍ່? ມີບໍ່ ມີບໍ່ນ້ອງ ມີແບບວ່າສາວໃນໃຈບໍ່? ມີຢູ່ ມີຢູ່ເນາະ. ໂອ້ ຕົບມືນ້ອງ. ເອີ ເອົາ ໃກ້ຊິໄດ້ແລ້ວເຈົ້າເດີເນາະ. ໃກ້ຊິໄດ້ແລ້ວ ໄດ້ເຮືອນຍັງບໍ່ທັນໄດ້ມີ ກໍບໍ່ຕ້ອງເອົາກໍໄດ້. ເຮົາບໍ່ຢອກຊື່ໆ ແຕ່ກີ້ ບໍ່ ກີ້ເວົ້າຢອກຊື່ ໂດຍ ແຕ່ກໍຢ້ານແຫຼະ ເພິ່ນເອົາແລ້ວໃຜຊິຫາກະດອງໃຫ້. ໂອ້ ກະດອງກໍແພງແລ້ວ. ກະດອງບໍ່? ແມ່ນ. ເອີ ໂອ້ ແຕ່ງດອງ ກະດອງກໍແພງຊ້ຳບາດນີ້ແລ້ວ. ນ້ອງລັງຍັງຮູ້ເຈົ້າວ່າກະດອງແພງເນາະ. ແພງແລ້ວເນາະ. ນ້ອງເພິ່ນຮູ້ເບິດເດ້ພີ່ນ້ອງເນາະ. ມີບໍ່ຄ່າດອງຜູ້ສາວ? ຮະ? ຄ່າດອງຜູ້ສາວມີບໍ່? ບໍ່ມີ. ບໍ່ມີ. ຄືວ່າແຕ່ຄ່າດອງ ເຂົາກໍມີເງິນຄ່າດອງ ລາວກໍເຮັດເຮືອນໃໝ່ແລ້ວ ບ່າວເພິ່ງ. ເອີ ເນາະ. ຜ່ອນຈ່າຍໄປກ່ອນເດີ ໃຊ້ວັນລະມື້ເອົາ ບອກຜູ້ສາວໂລດ. ບ້ານໃດ ບ້ານໃດ ກະວ່າ ໄກ ໄກບໍ່? ໂອ້ ເຫັນບໍ່ປາກຂີ້ລາວມີຜູ້ສາວເນາະ. ໂອ້ ເນາະ ລາວຄືແຣັບເປີເດ້. ບໍ່ ເວົ້າບໍ່ເຊື່ອໃຫ້ລາວຖອດໝວກໃຫ້ເບິ່ງກວ່າ. ໂອ້ ຊົງຜົມເນາະ. ເອີ ອັນນີ້ແຫຼະ ດູ ບໍ່ໄດ້ຄ່ອຍເຫັນນະ ມາແຖບນີ້. ໃຊ້ນ້ອງລອງຖອດໝວກໃຫ້ອ້າຍເບິ່ງຢູ່ ອ້າຍມັກໄອ້ຜົມແບບນີ້ນະ. ໂອ້ ເອີ ໄອ້ຊິເຕີ ຊົງຫົວເຫັດ. ເອີ ຊົງຫົວເຫັດວ່າຊະເນາະ. ເອີ ຜົມລາວເສັ້ນໜາໃຫຍ່ສ່ຳຫາງງົວວະ. ເວົ້າດີໜ້ອຍເນາະ ບໍ່ໄດ້ວ່າຕັ້ງ ລາວເວົ້າໃຫ້ນ້ອງເພິ່ນໄດ້ແບບ ເສັ້ນໃຫຍ່ຄັກອີ່ຫຼີ ແບບເພິ່ນເຮັດເດັດລັອກຫັ້ນນະເນາະ ດັດຟອກດັດຟອຍໄປຊີ້. ເອີ ແຣັບຈັກບາດໄດ້ບໍ່? ບໍ່ໄດ້ເນາະ. ເນາະ ມາທາງນີ້ ເອົາ ເວົ້ານົວຫົວມ່ວນເດີພີ່ນ້ອງເອີຍ. ທາງບ່າວຈັນນັ່ງຍິ້ມເປີຍໆເນາະ ຖ້າຢູ່ເມື່ອຍນີ້ ໃກ້ກັນເບິ່ງດູເນາະ. ຕຽມ ເອີ ພີ່ນ້ອງເນາະ ໄປນຳກັນເດີ ອອກກຳລັງກາຍອີກແລ້ວເຮົາບັດນີ້ ເນາະ. ແມ່ນບໍ່? ຢ້ານບໍ່ຂຶ້ນເດີຂ້ອຍ ພີ່ນ້ອງເດີ. ຂ້ອຍກໍບໍ່ຂຶ້ນ ໜ້າຕາບໍ່ຄືກັນ. ໜ້າຕາບໍ່ຄືກັນ ບໍ່ຂຶ້ນ. ເອົ້າ ປ້າລຸງຄືກັນໄດ໋ ຍາມມາເບິ່ງໃກ້ໆກັນເນາະ. ບໍ່ ຕະມຸກນີ້ຄືກັນ ຕະມຸກນີ້. ຄັນວ່າມັນບໍ່ຂຶ້ນ ເຮົາກໍເອົາລົງ ເອົາລົງສ່ວນໜຶ່ງເນາະ. ບໍ່ຄືກັນ. ເອົາລົງພໍແບບວ່າໃຫ້ມັນຂຶ້ນໄດ້ ເພາະເຮົາບໍ່ໄດ້ແບກຫຼາຍນະ. ໄອ້ທິງ ແມ່ນ. ເອົາແລ້ວ ເອົາລົດເຈົ້າ ຕຽມໄວ້ ເອົາ ໂອ້ຍ ວ່າແຕ່ລົດຂ້ອຍ ລົດເຈົ້າກັນເດ້ຜູ້ ເອີຍ ຂ້ອຍ ລ້ຽວມາຫາ ສາມ ເຮົາສາມຄົນໜ້າຄືກັນ ໃຜໆກໍເວົ້າ ເນາະ. ອັນນີ້ຄືນາງປຶ ອັນນີ້ແມ່ນລະ ໜ້າເພິ່ນຄືອັນນັ້ນແຫຼະ ນ້ອງເຮົາຢູ່ນີ້. ເອີ ເນາະ ມອງພຸ້ນໄດ້ຫຼາຍກວ່າວ່າຈັ່ງ ເພາະມັນຊິວາງໄມ້ໄດ້ເນາະ. ເບິ່ງເລີຍກໍໄດ້ ໃກ້ເນາະ. ນັ້ນແຫຼະ ເອົາ ເປັນຫຍັງ ມອງລົດຂ້ອຍແຫຼະ ປາກ ປາກ ບໍ່ເປັນຫຍັງເນາະ. ນ້ອງ ນ້ອງເພິ່ນແດດຈົນມາ ໄດ້ໃສ່ຟັງຢູ່ໄດ້ພີ່ນ້ອງ. ມາກອງໄວ້ນີ້ ຈັບຫຍັງກໍເຮັດ ເອົາຜ້າອັນນີ້ຫຸ້ມໄວ້. ອັນນີ້ຄືເປັນຊຸດແລກເນາະ. ຄົບໄປເລີຍແຫຼະ ຄົບມາເລີຍ. ຖ່າຍຄົນໃໝ່ນຳກັນເນາະ ເນາະ. ເຈົ້າເພິ່ນຊິເອົາມາຈັກຄັນ ເຮືອນສອງ ບໍ່ ເຕັມທີ່ເນາະ. ຄັນວ່າຄັນດຽວນີ້ຍັງບໍ່ໝົດ ແລ້ວໄວໆ ນ້ອງເພິ່ນຊິໄດ້ ແມ່ນ ປົກກະຕິມັນກໍສອງນີ້ເນາະ ເພາະໄມ້ມັນສີ່ຄິວເນາະ. 48 ໄມ້ໃສ່ຫຍັງງາມ ໃສ່ສິ້ນເນາະ. 18 80 ໂຕ. ໃສ່ສິ້ນ ຢາກເຫັນເດ້ເນາະ. ໃສ່ສິ້ນອະລຸນນັ້ນງາມຢູ່ເດ້. ມີລຸ້ນໃນໃຈຢູ່ບໍ່? ມີ. ສິ້ນອະໄລ? 55 ແມ່ນ ລຸ້ນ 50 ນະ 5 65 ລຸ້ນໂຕສະໄໝນີ້ໂດມັກໃສ່ຫັ້ນແຫຼະ ລຸ້ນໂຕສະໄໝນີ້ມັກໃສ່. ເອີ ລຸ້ນໃດເດ້ 20 ກວ່າລ້ານພີ່ນ້ອງ ສະເພາະໄມ້ລົດ ລົດ ເວລາເຂົ້າໄປວັດ 25 ລ້ານ 6 ແສນ ລຸ້ນນັ້ນ ໃສ່ລົງໃສ່ບາດ ຄືອັນນີ້ ຄືສຳລັບເຮືອນນ້ອງລັງນີ້ ໃນຕອນນີ້ເນາະ ຄືເສົານີ້ມາແລ້ວເນາະ. ເສົານີ້ 6 ລ້ານ ເສົານີ້ 6 ລ້ານ. ບັດນີ້ຕີນເສົານີ້ກໍກຳລັງເຮັດຢູ່ເນາະ ກຳລັງສ້າງ. ກໍຄືວ່າມີສ່ວນແລ້ວ ແລ້ວກໍໄມ້ນີ້ເນາະ ຖາມແລ້ວ ແຕ່ວ່າຊິພໍຫຼືບໍ່ພໍກໍຖ້າຕິດຕາມເບິ່ງອີກເນາະ. ບໍ່ພໍກໍເລັກໆນ້ອຍໆນີ້ແຫຼະ ຄືເຮືອນນ້ອງປັອບນີ້ແຫຼະ. ຢາກໄດ້ບໍ່? ນ້ອງປັອບກໍຄືວ່າເຫັນສັ່ງໄມ້ ໄດ້ແລ້ວ ບໍ່ມີເງິນກໍປະຢູ່ຫັ້ນແຫຼະ. ແມ່ນ ປະໄວ້ຢູ່ຫັ້ນເນາະ. 20 ປາຍໂຕ. ບໍ່ມີເງິນ ອັນນີ້ເພິ່ນກໍເລີຍສັ່ງ ຫາເງິນໄປໜ້ອຍ 80 ເອົາມາເນາະ. ເພາະວ່າມັນເຮືອນຊົງດຽວແມ່ນບໍ່? ສີໄດ້ບໍ່? ທີ່ວ່າຖືກໃຈ ທີ່ວ່າມັກ ນ້ອງປັອບນັ້ນ ສີ ນ້ຳ ແບບອັນນັ້ນມາໃຫ້ ສີນ້ຳ ນັ້ນແຫຼະ 60 ແມ່ນ ສີນ້ຳ 60 ແບບນີ້ມັນມາໄດ້ເຮັດ ສີນ້ຳເງິນ ກັ້ນທາງໜ້າອີກເດ້ ສີນ້ຳນັ້ນແຫຼະ ເບິ່ງນ້ຳທະເລຫັ້ນ ເນາະ ໂອ້ ສີຟ້າເລີຍວ່າຊັ້ນເນາະ ປະມານນັ້ນ ສີນ້ຳພີ່ນ້ອງເນາະ ໂອ້ຍ ທັງເສົາທັງຫຍັງໄດ້ ເປັນສີຂອບສີຂາວໄປ ສີນ້ຳພີ່ນ້ອງເນາະ ເພາະວ່າເວລາເຮົາເລືອກ ເຮົາເບິ່ງເສັ້ນນະ ເຂົາວ່າເບິ່ງເສັ້ນນີ້ເໝາະແລ້ວ ເຂົາເຈົ້າເດ້ວ່າສີ ຍັງບໍ່ ຟ້ານະ ຍັງເນາະ ທາງນອກກໍຍັງຄືກັນເດີພີ່ນ້ອງເອີຍ ຍັງ ເຂົາມາຂາຍຢູ່ນີ້ນະ ເພາະວ່າເຫັນເຂົາເບິ່ງອະ ເຮົາຢາກໄປເບິ່ງ ອຸ່ນເດ້ບໍ່? ນອນແລ້ວ ຫຼັບງ່ວງເລີຍລະ ກໍບໍ່ໄດ້ນອນຫຼາຍມື້ ແມ່ນຢູ່ ຝົນຕົກຄ່ຳ ຫຸ້ມຜ້າປຽກເນົ່າຕຸ້ຍຕຸ້ຍເນາະ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ ວ່າເພິ່ນບອກຊ້າແດ່ເນາະ ກັບ ອ້າຍໂຊກດີ ເພິ່ນບໍ່ໄດ້ບອກວ່າຜ້າປຽກນະ ພີ່ນ້ອງ ກໍເລີຍບໍ່ຮູ້ ທີ່ວ່າມັນບໍ່ໄດ້ປຽກ ເອົາສີນ້ຳມາໃຫ້ ມັນພະສີ ນີ້ແຫຼະ ສີນ້ຳແບບອັນນັ້ນງາມແຮງ ເອົາໃສ່ເປັນບັດເນາະ ໂພດດີໆ ເພາະວ່າຂ້ອຍເພິ່ນອັນນັ້ນນະ ເຂົາວ່າເພິ່ນເຂົ້າໆໜ້ອຍໜຶ່ງ ໄປກ່ອນພີ່ນ້ອງເອີຍ ຈຸດທີ່ຈະຕັ້ງເຮືອນ ເໝາະເລີຍ ເພິ່ນວ່າແນວນັ້ນນະ ເຮົາກໍເລີຍ ໂອ້ຍ ງາມແຫຼະນະ ກົກມ່ວງນີ້ເດ້ ນ້ອງເພິ່ນ ເອົາອອກເລີຍເນາະ ເອົາ ພີ່ນ້ອງເນາະ ເອົາຫຼັງ ເອົາເຮືອນນີ້ອອກແລ້ວຕ້ອງມັກບັກເນາະ ຖ້າບໍ່ບັກບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງໄດ້ໄປຮ່ອນປາຍມັນອອກ ກັບ ມັນເກາະສາຍໄຟ ແມ່ນຢູ່ ເນາະ ຕ້ອງບຶ້ມ ເມືອນີ້ຈັກອາທິດໜຶ່ງຊິລືມກັນໄປ ດົນເຕີບພີ່ນ້ອງ ມາເວົ້ານຳກັນຈັກນີ້ເນາະ ເບິດໜ້າຝົນເນາະ ເວົ້າຢູ່ບໍ່? ເວົ້າ ເວົ້າຢູ່ເນາະ ເດີ ເຫັນບໍ່ເຟສ ໃຫ້ມັນ ເຫັນ ໃຫ້ມັນຕ່ຳທີ່ສຸດເນາະ ເດີ ເປັນກະລຸດຢູ່ ເດີ ອອກຕົ້ນໜຶ່ງຊິໃຫ້ເບິ່ງລູກສາວອ້າຍ ເດີ ເດີ ຕັດເອົາເນາະ ຕົວນີ້ບັກຕຳເຫງົາເລີຍຕົວນີ້ເນາະ ລູກສາວ ເຮັດພື້ນເລີຍຕົວນີ້ ໂອ້ ຕົ້ນມັນເຮັດແປ້ນໄດ້ຄັກ ບໍ່ຮູ້ໄດ້ລູກສາວເພິ່ນນະ ໂອ້ ເລີຍເປັນແປ້ນເນາະ ແມ່ນ ເຮັດແປ້ນນັ່ງແປ້ນຫຍັງຄັກເດ້ ໂອ້ ແປ້ນເຮືອນກໍໄດ້ເດ້ ໄມ້ມ່ວງເນາະ ແມ່ນ ພີ່ນ້ອງເນາະ ງາມເດ້ ແປ້ນໄມ້ມ່ວງ ບ້ານມາສ່ອງກ່ອນເນາະ ດຽວຊິ ຄັກໆ ມາແອ່ນນຳນ້ອງ ເອົາອີ່ດີ ໄດ້ສອງສາມແມັດພຸ້ນ ສາມ ໄດ້ແທ້ສາມແມັດ ຢ່າລືມຕອບກັນໄດ້ ເພາະໄມ້ມັນຍັງຢູ່ ເບິ່ງບໍ່ ຖ້າມີເວລາກະ ສາມກັບສອງກໍໂອເຄນະ ເນາະ ຖ້າບໍ່ເພິ່ນ ຕໍ່ກັນ ມາຖາມນ້ອງເພິ່ນມື້ນະ ຝົນຕົກໜັກ ຢູ່ບໍ່ແລ້ວ ແຕ່ວ່າ ຖ້າລຸ້ນນຳກັນພີ່ນ້ອງເອີຍ ມື້ນີ້ວ່າຊິມາ ນ້ອງມາບໍ່ມື້ນີ້ ເຖິງວ່າແລ້ວ ຄັນທີມງານບໍ່ມານີ້ ກໍຈັກຊິຕອບໄດ້ຄືກັນ ແບບວ່າຟັງແລ້ວຫັ້ນນະ ແມ່ນ ກໍເລີຍບໍ່ຄ່ອຍຢາກຊິຕອບປານໃດ ແຕ່ຖ້າມີຢູ່ບ້ານໄກແບບວ່າ ອັນນີ້ເຂົາຖາມອັນນັ້ນກໍຕອບ ໃກ້ຊິຮອດແລ້ວ ທາງ FC ເພິ່ນກໍ ໂອ້ ລາວວ່າ ມື້ເອົາສາວນ້ອງເພິ່ນນີ້ ປາໂທ້ ທີມງານກໍຖືວ່າມາພ້ອມພຽງ ພຽງໜ້າກັນເພິ່ນນະ ມາແບບຄຶກຄື້ນຂະໜາດເລີຍເພິ່ນນະ ປາໂທ້ ໃສໆ ໄປຮັບເອົາໜໍ່ໄມ້ ໜໍ່ໄມ້ຈະເບິ່ງ ໄປ ອ້າຍວ່ານັ້ນນະ ໄປເລ່ນເບິ່ງດູ ແມ່ເພິ່ນຮ້າຍຈັກໜ້ອຍລະ ແມ່ເພິ່ນຮ້າຍແຫຼະເນາະ ຮ້າຍບໍ່? ຮ້າຍແບບເໝືອນວ່າເຮົາຢາກໄດ້ເງິນອ້າຍແຫຼະ. ໃຜບ້າງ ໃຜບ້າງ ໃຫ້ໄປເບິ່ງໄປຊື່ໆກໍໄດ້ນະ ໄປ ໄປເບິ່ງໄປ ມາ ໄປ ລາວ ລາວຫາມາ ລາວຄິດຢາກໄດ້ເງິນລາວ ຊິແມ່ເພິ່ນ ເຮີ້ຍ ນີ້ ໂອ້ ໂຕ ໂອ້ ອ້າວ ໂຕ ໄອ້ໂຕ ໝູ່ອາທິງໄອ້ຕະເມີນ ເອົາແທ້ນີ້ ແມ່ນ ໜໍ່ໄມ້ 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 ໜໍ່ໄມ້ບໍ່? ຖ້າຈະໃຫ້ລະທັກມີຢູ່ໄວ້ສະບາຍ ອ້າວ ອາທິດ ໜໍ່ໄມ້ ແຕ່ບ້ານຂ້ອຍ ຂ້ອຍເອີ້ນນະ ໜໍ່ໄມ້ ໜໍ່ໄມ້ 5 ບາດຈະເອົາເນາະ ເອົາອີ່ຫຼີ ໜໍ່ໄມ້ ເອົາ ເອົາຈິງ ເອົາມາແບ ໄດ້ ກໍຈະໄດ້ ໂອ້ຍເນາະ ຫຼາຍໂລເຕີບເດ້ເນາະ. ອັນນີ້ ນີ້ ນີ້ ບໍ່ຢາກໄດ້ແລ້ວ ຄາຖາສະບູ ຂາດໂສ້ ເອົ້າ ມັນອວກແລ້ວ ໄປຫາໄວ້ໂສ້ຂາດ ນອກເອົາກະຕາ ນາໝູເຕະດອກມັນຕາຍ ເນາະ ຢາກອອກຕາຈະເບົາ ອັນນີ້ເສື້ອຄົນຂະຫຍັນ ເສື້ອປະຈຳ ເສື້ອປະຈຳຕຳແໜ່ງເນາະ ພ້ອມລົດຄູ່ໃຈ ຄຳວ່າ ຍ່າງມາຟັນຈັກໂລໜຶ່ງ ຫຼັກໜຶ່ງ ໂອ້ ກະໃກ້ກວ່າອັນນີ້ ໂອ້ຍເນາະ ຄືດີແທ້ ມາຊ່ວຍກັນດີແທ້ເນາະ ດີໃຈນຳພີ່ນ້ອງເນາະ ຄືບໍ່ບອກນ້ອງລັງໄປຢູ່ ອໍ ຫາງົວບໍ່? ມັນໄປແບບນີ້ແລ້ວບໍ່ເຮັດເອົາບໍ່ນີ້? ບໍ່ແມ່ນເນາະ ຕົກລົງຊິ ໂອ້ ໂອ້ ເປັນເທັກນິກສະເພາະໂຕເດ້ນີ້ ເນາະ ກິນເຂົ້າແລ້ວບໍ່? ຍັງບໍ່ທັນກິນເຂົ້າຊ້ຳ ແດງເດືອດມາແລ້ວພີ່ນ້ອງເນາະ ໂອ້ ສຳລັບຄລິບນີ້ທາງບໍ່ເພິ່ງກັບທາງນ້ອງໆເພິ່ນກໍຊິຂໍໂຕລ່ຳລາແລ້ວເນາະ ສຳລັບຄລິບນີ້ໄປແລ້ວເນາະ ໂດຍ ຫຼາຍກໍເນາະ ສະບາຍດີເຈົ້າ ສະບາຍດີ ໄປແລ້ວນ້ອງທິງ ສະບາຍດີເນາະ ດຽວຊິໄປຫຼິ້ນແມ່ນຳໃໝ່ ພີ່ນ້ອງ ພໍດີໄປພຸ້ນ ເມື່ອກີ້ແດງເດືອດຫຼາຍໂພດເນາະ ຈຳເປັນຕ້ອງມາຢູ່ພີ້. ຄັກແລ້ວເນາະ. ໄມ້ມາສົ່ງມື້ນີ້ເປັນໃດ ດີໃຈບໍ່ບາດນີ້? ດີໃຈ. ດີໃຈເນາະ. ໂດຍ. ໄມ້ມາເຮັດທົດແທນເຮືອນເຈົ້າຫັກນີ້ແຫຼະ. ໂດຍ. ເນາະ ເປັນໄດຊະນ້ອງເອີຍ ເສົາມາແລ້ວກໍດີໃຈ ບາດນີ້ໄມ້ເຄື່ອງສ້າງເຮືອນມາຍັງດີໃຈເດ້ບາດນີ້ເນາະ. ນ້ອງເອີຍ ອີກບໍ່ກີ່ນາທີພີ່ນ້ອງເອີຍ ອີກອຶດໃຈໜຶ່ງ. ແຕ່ວ່າເງິນຄ່າສ້າງຍັງບໍ່ທັນໄດ້ມີຫຼາຍຫຼັງເລີຍ. ໂດຍ ຍັງບໍ່ທັນໄດ້ມີ. ເຮັດໄດ້ຊິໄດ້ເງິນຄ່າສ້າງ? ກໍບໍ່ຮູ້ຄືກັນ ແລ້ວເຮົາກະເປັນຄົນບໍ່ຮູ້ຫຍັງເລີຍນະ. ເພາະວ່າບໍ່ມີກະ ຖ້າມີຄົນແຊັດມາບອກນະ ກະເຮົາວ່າບໍ່ມີ ເຮົາເວົ້າອີ່ຫຼີ. ເພິ່ນວ່າມີ ເຮົາກໍວ່າບໍ່ມີ ເຮົາບໍ່ໄດ້ຕົວະ. ພໍມີຜູ້ໃຫຍ່ເພິ່ນ ມີ FC ແຊັດມາບໍ່? ໂດຍ. ເພິ່ນຖາມວ່າມີເງິນຄ່າສ້າງບໍ່ວ່າຕິ? ໂດຍ ກໍຖາມອັນນັ້ນອັນນີ້ ເຮົາກໍຕ້ອງຕອບ ຖ້າມັນເປັນຈິງກໍຕອບເປັນຈິງ ຕອບບໍ່ແມ່ນກໍບໍ່ແມ່ນ. ແມ່ນ ເຮົາກໍຕອບດ້ວຍຄວາມເປັນຈິງເນາະພີ່ນ້ອງ ເພາະວ່າເຮົາ ມັນບໍ່ມີ ມັນກໍຄືບໍ່ມີເນາະພີ່ນ້ອງເນາະ. ບາງເທື່ອບໍ່ມີກໍຊິເວົ້າວ່າມີ ບັດມີກໍຊິເວົ້າວ່າບໍ່ມີ ກໍບໍ່ໄດ້ອີກເນາະ. ໂດຍ ຖ້າມີເຮົາກໍຕ້ອງບອກວ່າມີ ແຕ່ວ່າມັນມີໜ້ອຍຫຼືມີຫຼາຍເທົ່ານັ້ນແຫຼະເນາະ. ເພື່ອເຮົາມີສ່ຳໃດສ່ຳໜຶ່ງ ເຮົາກໍມີຢູ່ ແຕ່ມັນກໍບໍ່ຫຼາຍ. ມັນກໍອີກທຳນອງໜຶ່ງເນາະພີ່ນ້ອງ. ຖ້າວ່າມີຢູ່ແລ້ວ ແຕ່ຖາມວ່າບໍ່ມີ ເພິ່ນກໍຄືເປັນການຫຼອກລວງ ຫຼືວ່າຕົວະເນາະ. ໂດຍ. ຖ້າວ່າບໍ່ມີເລີຍ ດີກໍວ່າບໍ່ມີນະພີ່ນ້ອງ ກໍດີຄືກັນພີ່ນ້ອງ. ບາງເທື່ອຫຼາຍຄູ່ຫຼາຍຄົນກໍ ບາງເທື່ອຖາມມີຢູ່ ຫາກວ່າບໍ່ມີຊັ້ນນະພີ່ນ້ອງເນາະ. ມັນກໍບໍ່ ບາງເທື່ອກໍເຮັດໃຫ້ທາງ FC ເພິ່ນເບິ່ງແລ້ວເພິ່ນກໍວ່າຕົວະຫັ້ນນະ. ແຕ່ນ້ອງເພິ່ນນີ້ຖືວ່າຊື່ຕົງໄປຕົງມາພີ່ນ້ອງ ມີກໍບອກວ່າມີ ມີໜ້ອຍກໍບອກວ່າມີໜ້ອຍ ມີຫຼາຍກໍບອກວ່າມີຫຼາຍ. ຖ້າເຂົາຖາມວ່າເງິນລວມນັ້ນເທົ່າໃດ ເຮົາກໍບໍ່ຮູ້ ກໍບອກວ່າບໍ່ຮູ້ ນັ້ນແຫຼະ ເພິ່ນວ່າບໍ່ຮູ້ກໍບໍ່ຮູ້ແຫຼະ. ຄືຕ້ອງເຂົ້າໃຈວ່ານ້ອງເພິ່ນບໍ່ຮູ້ຈັກເງິນເດີພີ່ນ້ອງເດີ. ເງິນກະຮູ້ຢູ່ ແຕ່ວ່າຮູ້ບໍ່ຫຼາຍເນາະ. ເວົ້າງ່າຍ ຖ້າວ່າເງິນລ້ານໜຶ່ງຂຶ້ນໄປແລ້ວແມ່ນຈັກຄືງົງແລ້ວນະ. ງົງແລ້ວ ຊື້ 1000 ເງິນເປັນລ້ານພຸ້ນແຫຼະ ໄປເນາະ ໃຫ້ນັບອັນນັ້ນນັບອັນນີ້. ເນາະ ເງິນເປັນລ້ານ ນັບນັ້ນນັບອັນນີ້ຕິ. ຊັ້ນເນາະ ມີແຕ່ຢືນລໍຖ້າແປັບໜຶ່ງເນາະ ດຽວໄມ້ມາເນາະ. ໂດຍ. ດຽວຈະຈົບຄລິບລ່ຳລາກ່ອນເດີບັດນີ້ເດີ. ໂດຍ. ສະບາຍດີເດີ. ສະບາຍດີ. ໂດຍ ໂດຍ ບາດນີ້ໄມ້ມາ. ໂອເຄ. ພີ່ນ້ອງເນາະ ກະລໍຖ້າຈະອຶດໃຈໜຶ່ງພີ່ນ້ອງເນາະ ທາງໄມ້ກຳລັງເດີນທາງມາພີ່ນ້ອງເນາະ. ດີໃຈກັບນ້ອງເພິ່ນເດີພີ່ນ້ອງເດີ. ເນາະ ພີ່ນ້ອງ ກະໄມ້ມາຮອດເສົາມາແລ້ວ ໄມ້ກະເລີ່ມເດີນທາງແລ້ວ ຕີນເສົາກະມີແລ້ວ ກະຍັງເຫຼືອຂາດເຫຼືອເປັນຄ່າສ້າງ ແລະ ໄມ້ວົງກົບບານປະຕູ ແລ້ວກະຝາເຊີລ່າ ແຜ່ນລູຊິງເນາະພີ່ນ້ອງເນາະ ກໍຍັງຂາດຫຼາຍຢູ່. ເງິນທີ່ລຸງໜວດມີກໍມີຢູ່ 10 ລ້ານ ກໍບໍ່ຮູ້ວ່າຊິໄດ້ສ່ວນໃດພີ່ນ້ອງເນາະ. ຕອນນີ້ກໍມີແຕ່ວ່າຖ້າຕິດຕາມນຳກັນອີກທີໜຶ່ງເນາະພີ່ນ້ອງ. ຢູ່ດີມີແຮງເບິດສູ່ຄົນເດີພີ່ນ້ອງເດີ. ຝາກເປັນກຳລັງແຮງໃຈໃຫ້ກັບຊ່ອງແມ່ນ້ອງອາຕີ້ເພິ່ນນີ້ເດີພີ່ນ້ອງເນາະ. ຝາກກົດໄລກົດແຊໃຫ້ລຸງໜວດແດ່ ກົດຕິດຕາມນຳ.